ສະບາຍດີພີ່ນ້ອງທີ່ຮັກ. ຫວັງວ່າພີ່ນ້ອງຄົງໄດ້ຮັບສິ່ງດີມາຈາກອົງພະເຢຊູຄຣິດເຈົ້າ. ສະນັ້ນເສົານີ້ເຮົາກໍມາພົບອີກຄັ້ງໜຶ່ງໃນການສຶກສາພະຄຳຂອງພະເຈົ້າຮ່ວມກັນ, ຊຶ່ງເຮົາຈະມາສືບຕໍ່ສຶກສາພະຄຳຂອງພະເຈົ້າຮ່ວມກັນໃນບົດທີ 12 ຊຶ່ງເປັນບົດສຸດທ້າຍ. ສ່ວນເສົາຜ່ານມາ ເຮົາກໍໄດ້ຮຽນຫົວຂໍ້ໜຶ່ງໃຫຍ່ ໃນຫົວຂໍ້ສອງໃຫຍ່. ໃນບົດທີ 12 ນີ້ກໍມີປະມານຢູ່ຫົກຫົວຂໍ້ໃຫຍ່ດ້ວຍກັນ. ສະນັ້ນ ເສົານີ້ເຮົາຈະມາສຶກສາໃນຂໍ້ທີ 3 ແລະ ຂໍ້ທີ 4 ຄືຂໍ້ທີ 3 ຄືສະໜາມລົບອາມາເກດອນ ແລະ ຂໍ້ທີ 4 ການສະເດັດກັບມາຂອງພະຄຣິດ ແລະ ສະໄໝ 1000 ປີ. ຂໍ້ທີ 3 ຄືສະໜາມລົບອາມາເກດອນ. ທົ່ງພຽງເຢດຣີເອນ ຫຼື ເອດຣາເອນອນ ແມ່ນຕັ້ງຢູ່ທາງທິດຕາເວັນຕົກຂອງແມ່ນ້ຳຈໍແດນ ແລະ ທິດຕາເວັນອອກຂອງທະເລເມດິເຕີຣານຽນ. ສະໜາມຮົບອາມາເກດອນຈະໄດ້ຖືກຕໍ່ສູ້ໃນສະຖານທີ່ນີ້ ຊຶ່ງເອີ້ນວ່າອາມາເກດອນ ແມ່ນມາຈາກທາງຍຸດທະສາດການທະຫານຂອງເມືອງເມກິດໂດ ອັນເປັນເມືອງສະໜາມຮົບມ້າຂອງກະສັດໂຊໂລມອນ. ອາມາເກດອນ ຊຶ່ງເຄີຍກ່າວວ່າ ຈະເປັນການຕໍ່ສູ້ແຫ່ງການນອງເລືອດອັນຍິ່ງໃຫຍ່ທີ່ໂລກເຄີຍໄດ້ເຫັນມາ. ຂໍ້ໜຶ່ງ 444,000 ຄົນໄດ້ຮັບການປະທັບຕາ. ຜູ້ທີ່ຕໍ່ຕ້ານພະຄຣິດພ້ອມດ້ວຍຜູ້ທຳນາຍປອມ ຈະປົກຄອງໂລກດ້ວຍໄມ້ຄ້ອນເທົ້າເຫຼັກປະມານ 3 ປີເຄິ່ງ. ມັນຈະຄວບຄຸມທາງດ້ານການເມືອງ, ສາສະໜາ ແລະ ເສດຖະກິດຂອງໂລກ. ພະເຈົ້າຈະປົກປັກຮັກສາຊາວຢິວ 144,000 ຄົນທີ່ເຊື່ອຖືໃນຊ່ວງເວລານີ້. ພະເຈົ້າປ່ອຍຄົນຈຳນວນນ້ອຍນີ້ ຜູ້ທີ່ລີ້ຊ່ອນຈາກອຳນາດການທຳລາຍຂອງຜູ້ທີ່ຕໍ່ຕ້ານພະຄຣິດ. ຂໍ້ສອງ ການກະກຽມສຳລັບອາມາເກດອນ. ຄົນຢິວຈະເປັນໜາມໃນຮ່າງກາຍຂອງຜູ້ນຳໂລກນີ້. ມັນຈະທຳລາຍຈຸດປະສົງຂອງຊາດອື່ນ, ແຕ່ບໍ່ສາມາດທຳລາຍພວກເຂົາ. ມັນຕັດສິນໃຈເພື່ອຈະທຳລາຍພວກຊາວຢິວ. ມັນຈະເຕົ້າໂຮມຜູ້ນຳຂອງມັນ ແລະ ກອງທັບມາຮ່ວມກັນ. ໃນເວລານີ້ພະເຈົ້າຈະເຂົ້າມາແຊກແຊງດ້ວຍກອງທັບແຫ່ງສະຫວັນ. ພະເຈົ້າໄດ້ເຫັນສັດຮ້າຍ ແລະ ຂ້າພະເຈົ້າໄດ້ເຫັນສັດຮ້າຍ ແລະ ກະສັດທັງຫຼາຍຂອງແຜ່ນດິນໂລກ ພ້ອມທັງກອງທັບຂອງກະສັດເຫຼົ່ານັ້ນມາຮ່ວມກັນ ເພື່ອລົບເສິກຕໍ່ສູ້ພະອົງຜູ້ປະທັບເທິງຫຼັງມ້ານັ້ນ ແລະ ຕໍ່ສູ້ກອງທັບຂອງພະອົງ. ພະນິມິດບົດທີ 19 ຂໍ້ 19. ແລ້ວຂ້າພະເຈົ້າໄດ້ເຫັນຜີຖ້ວຍຮ້າຍສາມໂຕ ເໝືອນກັບອອກມາຈາກປາກພະຍານາກ, ຈາກປາກສັດຮ້າຍ ແລະ ຈາກປາກຜູ້ປະກາດພະທຳປອມ, ດ້ວຍວ່າຜີເຫຼົ່ານັ້ນເປັນຜີຮ້າຍທີ່ເຮັດໝາຍສຳຄັນ. ມັນອອກໄປຫາກະສັດທັງຫຼາຍທົ່ວພິພົບ ເພື່ອໃຫ້ກະສັດເຫຼົ່ານັ້ນມາຮ່ວມກັນສຳລັບການສົງຄາມ ໃນເວລາອັນໃຫຍ່ຫຼວງຂອງພະເຈົ້າຜູ້ຊົງລິດທານຸພາບສູງສຸດ ແລະ ຜີທັງສາມໂຕໄດ້ໃຫ້ກະສັດທັງຫຼາຍມາຊຸມນຸມກັນໃນບ່ອນໜຶ່ງ ຕາມພາສາເຮບເຣີເອີ້ນວ່າ ອາມາເກດອນ. ພະທຳນິມິດບົດທີ 16 ຂໍ້ 13 ຫາຂໍ້ 14 ແລະ ຂໍ້ 16. ສາມ, ອາມາເກດອນໄດ້ຍຸຕິຄວາມລຳບາກຍາກແຄ້ນ. ສະໜາມຮົບນີ້ຈະເຮັດໃຫ້ຄວາມລຳບາກຍາກແຄ້ນສິ້ນສຸດລົງ. ມັນຈະເປັນການຕໍ່ສູ້ຄັ້ງສຸດທ້າຍຂອງຜູ້ທີ່ຕໍ່ຕ້ານພຣະຄຣິດກັບພຣະເຈົ້າ ແລະ ໄພ່ພົນຂອງພຣະອົງ. ຈອກແຫ່ງພະພິໂຣດຂອງພຣະເຈົ້າໄດ້ເຕັມໃນເວລານີ້ ແລະ ພຣະອົງໄດ້ມາເພື່ອເຮັດໃຫ້ຄວາມໂຫດຮ້າຍປ່າເຖື່ອນເຖິງແຜ່ນດິນໂລກ ຈາກການປົກຄອງຂອງສັດຮ້າຍ ແລະ ລະບົບການຂອງມັນສິ້ນສຸດລົງ. ຫຼັງຈາກສະໜາມຮົບນີ້ ແລະ ສະໜາມຮົບນີ້ ພຣະເຈົ້າ ຫຼື ພຣະເຢຊູ ຈະຈັດຕັ້ງການປົກຄອງດ້ວຍໄພ່ພົນຂອງພຣະອົງເຖິງແຜ່ນດິນໂລກ ເປັນເວລາ 1000 ປີ, ຄືເປັນເວລາ 1000 ປີແຫ່ງຄວາມສະຫງົບສຸກ. ຂໍ້ສີ່, ກະສັດແຫ່ງກະສັດ ແລະ ພຣະເຈົ້າແຫ່ງພຣະເຈົ້າ, ພະນິມິດບົດທີ 19 ຂໍ້ 11 ຂໍ້ 14 ແລະ ຂໍ້ 16. ແລ້ວຂ້າພະເຈົ້າໄດ້ເຫັນສະຫວັນໄຂອອກ ແລະ ດັ່ງນີ້ມີມ້າຂາວໂຕໜຶ່ງ. ພຣະອົງຜູ້ປະທັບເທິງຫຼັງມັນນັ້ນຊົງພະນາມວ່າສັດຊື່ ແລະ ທ່ຽງແທ້. ພຣະອົງຊົງພິພາກສາ ແລະ ທຳເສິກດ້ວຍຄວາມຍຸຕິທຳ. ຝູງກອງທັບໃນສະຫວັນນຸ່ງຫົ່ມຜ້າປ່ານເນື້ອລະອຽດຂາວບໍລິສຸດ, ຂີ່ມ້າຂາວແຫ່ຕາມສະເດັດໄປ. ພຣະອົງຊົງມີພະນາມຈາລຶກໄວ້ທີ່ເຄື່ອງຊົງ ແລະ ທີ່ພຣະອຸດຣະຂອງພຣະອົງວ່າ ຈອມເຈົ້າກະສັດ ແລະ ຈອມເຈົ້ານາຍ. ຫ້າ, ການລົງໂທດສັດຮ້າຍ ແລະ ຜູ້ທຳນາຍປອມ. ສັດຮ້າຍນັ້ນໄດ້ຖືກຈັບພ້ອມດ້ວຍຄົນທີ່ປອມຕົວເປັນຜູ້ປະກາດພະທຳ ທີ່ໄດ້ເຮັດໝາຍສຳຄັນຕໍ່ໜ້າສັດຮ້າຍນັ້ນ ແລະ ໃຊ້ໝາຍສຳຄັນນັ້ນຫຼອກລວງຄົນທັງຫຼາຍທີ່ຮັບເຄື່ອງໝາຍຂອງສັດຮ້າຍ ແລະ ບູຊາຮູບຂອງມັນ. ເຂົາທັງສອງໄດ້ຖືກຖິ້ມລົງໄປທັງເປັນໃນບຶງໄຟທີ່ໄໝ້ດ້ວຍມາດ. ພະທຳນິມິດບົດທີ 19 ຂໍ້ 20. ຂໍ້ສີ່ໃຫຍ່, ການສະເດັດກັບມາຂອງພຣະຄຣິດ ແລະ ສະໄໝ 1000 ປີ. ໜຶ່ງ, ທີ່ພູມະກອກເທດ. ເມື່ອພຣະເຢຊູສະເດັດກັບກອງທັບຂອງພຣະອົງທີ່ສະໜາມຮົບອາມາເກດອນ ແລະ ໄດ້ທຳລາຍລະບົບການຂອງຜູ້ທີ່ຕໍ່ຕ້ານພຣະຄຣິດ ແລ້ວພຣະເຈົ້າຈະຢືນຢູ່ທີ່ພູເຂົາມະກອກເທດ. ໃນວັນນັ້ນພະບາດຂອງພຣະອົງຈະຢືນຢູ່ທີ່ພູເຂົາມະກອກເທດ ຊຶ່ງຢູ່ໜ້າເມືອງເຢຣູຊາເລັມທາງດ້ານທິດຕາເວັນອອກ ແລະ ພູເຂົາມະກອກເທດນີ້ຈະແຍກອອກເປັນສອງສ່ວນ ຈາກທິດຕາເວັນອອກໄປທິດຕາເວັນຕົກ ໂດຍມີຫຸບເຂົາອັນກວ້າງຂວາງຢູ່ລະຫວ່າງກາງ. ພູເຂົາເຄິ່ງໜຶ່ງຈຶ່ງຈະເຄື່ອນໄປທາງທິດເໜືອ ແລະ ອີກເຄິ່ງໜຶ່ງຈະເຄື່ອນໄປທາງທິດໃຕ້. ໃນພະທຳເຊກາຣິຍາ ບົດທີ 14 ຂໍ້ 4. ພື້ນທີ່ອ້ອມແອ້ມເມືອງເຢຣູຊາເລັມຈະບໍ່ເປັນເໝືອນດັ່ງເດີມອີກ ຫຼັງຈາກພຣະອົງສະເດັດມາໃນສະຫງ່າລາສີ ເພື່ອຈັດຕັ້ງອານາຈັກຂອງພຣະອົງ. ພູເຂົາຈະຖືກແຍກອອກເພື່ອເປັນທີ່ລະນຶກເຖິງການປົດປ່ອຍຂອງພຣະເຈົ້າ. ສອງ, ລັກສະນະພິເສດຂອງອານາຈັກ. ກ, ພຣະເຢຊູຄຣິດຈະເປັນກະສັດແຫ່ງແຜ່ນດິນ ແລະ ພະຜູ້ເປັນເຈົ້າຈະຊົງເປັນກະສັດເໜືອພິພົບທັງສິ້ນ. ໃນວັນນັ້ນ ພະຜູ້ເປັນເຈົ້າຈະຊົງເປັນເອກ ແລະ ພະນາມຂອງພະອົງກໍເປັນເອກ. ໃນພະທຳເຊກາຣິຍາ ບົດທີ 14 ຂໍ້ 9 ຂ. ພະອົງຈະປົກຄອງແຜ່ນດິນປະມານ 1000 ປີ. ຜູ້ໃດທີ່ມີສ່ວນໃນການຂຶ້ນມາຈາກຕາຍຄັ້ງແລກ, ຜູ້ນັ້ນແຫຼະກໍເປັນສຸກ ແລະ ບໍລິບູນ ຫຼື ບໍລິສຸດ. ຄວາມຕາຍຄັ້ງທີສອງຈະບໍ່ມີອຳນາດເໝືອນຄົນເຫຼົ່ານັ້ນ, ແຕ່ເຂົາຈະໄດ້ເປັນປະໂລຫິດຂອງພະເຈົ້າ ແລະ ຂອງພະຄຣິດ, ທັງຈະຄຸ້ມຄອງຮ່ວມກັບພະອົງໃນເວລາ 1000 ປີ. ພະທຳໃນພະນິມິດບົດທີ 20 ຂໍ້ 6. ຂ. ການຕັດສິນລົງໂທດມະນຸດຊາດ. ມະນຸດຊາດຂອງໂລກ ຊຶ່ງທີ່ຄຳອວຍພອນ ຫຼື ຂົ່ມເຫງຊາວຢິວ ຢ່າງພິເສດໃນຊ່ວງເວລາແຫ່ງຄວາມລຳບາກຍາກແຄ້ນ ຈະຖືກພິພາກສາລົງໂທດ ໃນພະທຳມາທາຍບົດທີ 25 ຂໍ້ 31 ຫາ 46. ງ. ໄພ່ພົນຂອງພະອົງຈະປົກຄອງກັບພະຄຣິດ. ພະທຳເຊກາຣິຍາບົດທີ 9 ຂໍ້ 11 ຂໍ້ 17 ແລະ ບົດທີ 2 ຂໍ້ 10 ແລະ ຂໍ້ 14, ບົດທີ 13 ຂໍ້ 1 ແລະ ລູກາບົດທີ 19 ຂໍ້ 19 ແລະ ພະທຳພະນິມິດບົດທີ 20 ຂໍ້ 1 ຫາຂໍ້ 6. ຈ. ເມືອງຫຼວງຈະເປັນເຢຣູຊາເລັມ ແລະ ທຸກຊາດຈະມາທີ່ນີ້ທຸກໆປີ ເພື່ອນະມັດສະການພະຜູ້ເປັນເຈົ້າ. ເຊກາຣິຍາບົດທີ 14 ຂໍ້ 16 ກັບຂໍ້ 17. ສ. ຊາຕານຈະຖືກມັດໄວ້. ພະທຳພະນິມິດບົດທີ 20 ຂໍ້ 2 ຫາຂໍ້ 3. ພີ່ນ້ອງທີ່ຮັກ, ນັ້ນກໍຄືການລົງໂທດຜີມານຊາຕານ ທີ່ຫຼອກລວງປະຊາຊົນໃນໂລກ ໂດຍການສະເດັດກັບມາຂອງພະອົງທີ່ສະໜາມລົບອາມາເກດອນ ເພື່ອທຳລາຍຈຸດປະສົງຂອງສັດຮ້າຍ ແລະ ຜູ້ທີ່ຕໍ່ຕ້ານພະຄຣິດ ແລະ ການປົກຄອງຂອງພະເຢຊູກັບໄພ່ພົນຂອງພະອົງໃນໂລກນີ້ໃນປະມານ 1000 ປີ. ຫວັງວ່າພີ່ນ້ອງຄົງຈະເຂົ້າໃຈໃນພະຄຳຂອງພະເຈົ້າ ໃນການສຶກສາຮ່ວມກັນໃນຄັ້ງນີ້. ກໍຂໍໃຫ້ພີ່ນ້ອງເປີດອົກເປີດໃຈໃນການຈະຮັບເອົາອົງພະເຢຊູ ເພື່ອຈະເປັນພະຜູ້ຊ່ວຍໃຫ້ລອດຂອງພີ່ນ້ອງ ຄືໃນການຖິ້ມໃຈເກົ່າ ເອົາໃຈໃໝ່ ແລະ ຮັບບັບຕິສະມາໃນນາມພະເຢຊູ ແລະ ຮັບພະວິນຍານບໍລິສຸດ ຊຶ່ງມາຈາກພະເຈົ້າ ເພື່ອພະວິນຍານແຫຼະຈະຊ່ວຍໃຫ້ພີ່ນ້ອງດຳເນີນຊີວິດທີ່ຖືກຕ້ອງຕາມນ້ຳພະໄທຂອງອົງພະເຢຊູຄຣິດ. ຫວັງວ່າພີ່ນ້ອງຄົງໄດ້ຮັບພະພອນຈາກພະເຈົ້າໃນພະຄຳຂອງພະເຈົ້າໃນເສົານີ້. ຂໍໃຫ້ພະເຢຊູຄຣິດເຈົ້າອວຍພອນພີ່ນ້ອງທຸກໆຄົນ ຈົນກວ່າເຮົາຈະມາພົບກັນອີກໃນຄັ້ງໜ້າ ໃນເສົາໜ້າ ຊຶ່ງຈະເປັນການສຶກສາໃນຊ່ວງສຸດທ້າຍໃນການສຶກສາພະຄຳຂອງພະເຈົ້າ ຄືໃນຂໍ້ທີ 5 ແລະ ຂໍ້ທີ 6. ບາຍບາຍ.